ລາວ-ຈີນ ປຶກສາຫາລືຮ່ວມມືຫ້າປະເດັນສຳຄັນ ດ້ານກະສິກຳ, ປ່າໄມ້ ແລະ ການຫຼຸດຜ່ອນຄວາມທຸກຍາກ. ວັນທີ 24 ຕຸລາ 2025 ກະຊວງການເງິນໄດ້ມີກອງປະຊຸມທາງໄກ ການຈັບຄູ່ກຸ່ມກະສິກຳປ່າໄມ້ ແລະ ການຫຼຸດຜ່ອນຄວາມທຸກຍາກ ຂອງກອງປະຊຸມຄັ້ງທີ 15 ຄະນະປະສານງານພາກເໜືອລາວ ຫາແຂວງຍຸນນານ ພາຍໃຕ້ການເປັນປະທານຂອງທ່ານ ປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຈຽງ ຊິງມິງ ຮອງຫົວໜ້າພະແນກກະສິກຳ ແລະ ຊົນນະບົດ ແຂວງຍຸນນານ ສາທາລະນະລັດ ປະຊາຊົນຈີນ ໂດຍມີຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຜ່ານການປຶກສາຫາລືແລກປ່ຽນຂອງຄະນະຜູ້ແທນທັງສອງຝ່າຍ, ທັງສອງຝ່າຍໄດ້ຮັບຊາບຜົນການຈັດຕັ້ງປະຕິບັດວຽກງານຮ່ວມມືລະຫວ່າງສອງຝ່າຍ ແລະ ໄດ້ຕົກລົງເປັນເອກະພາບໃນບາງປະເດັນສຳຄັນຄື ໜຶ່ງ ສືບຕໍ່ຊຸກຍູ້ສົ່ງເສີມບັນດາບໍລິສັດ ແລະ ສະຖາບັນຄົ້ນຄວ້າທີ່ມີທ່າແຮງທາງດ້ານເຕັກໂນໂລຊີ ແລະ ການລົງທຶນໃນການຜະລິດກາເຟ ແລະ ຢາສະໝຸນໄພຈີນ, ລວມທັງຜະລິດຕະພັນອາຫານ ແລະ ຢາ, ໂດຍການຂະຫຍາຍການຜະລິດ ລວມທັງການສ້າງຕັ້ງໂຮງງານປຸງແຕ່ງຈາກພາກໃຕ້ໄປສູ່ພາກເໜືອ. ສອງ ສົ່ງເສີມການນຳເຂົ້າຜະລິດຕະພັນກະສິກຳ ແລະ ສັດລ້ຽງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ມີຄຸນນະພາບສູງ ເຂົ້າສູ່ຕະຫຼາດສາທາລະນະລັດ ປະຊາຊົນຈີນ ໂດຍຜ່ານແຂວງຍຸນນານ, ໂດຍການຍົກລະດັບວຽກງານກັກກັນພືດ, ປ້ອງກັນພະຍາດຂ້າມຜ່ານຊາຍແດນ. ສາມ ຄວບຄຸມການລັກລອບຄ້າຂາຍສັດປ່າ ແລະ ການຕັດໄມ້ທຳລາຍປ່າເຂດຊາຍແດນ ແລະ ປ້ອງກັນໄຟລາມປ່າ. ສີ່ ສົ່ງເສີມການກໍ່ສ້າງສູນຄົ້ນຄວ້າວິໄຈຢາງພາລາ ແລະ ພືດກະສິກຳ ຮ່ວມມືລາວ-ຈີນ ຍຸນນານ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຫ້າ ເພີ່ມທະວີການຮ່ວມມື ແລະ ແລກປ່ຽນກ່ຽວກັບວຽກງານການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ. ຜົນຂອງກອງປະຊຸມດັ່ງກ່າວ ຈະໄດ້ລາຍງານໃນກອງປະຊຸມຄະນະປະສານງານພາກເໜືອລາວ ຫາແຂວງຍຸນນານ ລະຫວ່າງການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງຍຸນນານ ທີ່ຄາດວ່າຈະໄດ້ຈັດຂຶ້ນໃນຕົ້ນເດືອນພະຈິກນີ້. ພ້ອມກັນນັ້ນ, ທັງສອງຝ່າຍຍັງໄດ້ສ້າງບົດບັນທຶກກອງປະຊຸມ ເພື່ອເປັນບ່ອນອີງໃຫ້ແກ່ຄະນະປະສານງານທັງສອງຝ່າຍ ໃນການສືບຕໍ່ຈັດຕັ້ງປະຕິບັດວຽກງານຮ່ວມມືດ້ານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ.